ສະບາຍດີ, ມື້ນີ້ອາຈານຈະມາແນະນຳກ່ຽວກັບການແປງວິດີໂອເນາະ. ຫຼາຍຄົນເຄີຍເຈີບັນຫາກ່ຽວກັບວ່າເວລາແປງ ຖ່າຍວິດີໂອມາແລ້ວເນາະ ເປັນວິດີໂອກັບຫົວ ຄືເປັນລັກສະນະນີ້ເນາະ. ສົມມຸດ ຢູ່ໃສເນາະ ອາຈານມີວິດີໂອກັບຫົວຢູ່ເນາະ. ຕົວນີ້ຮູບລູກຊາຍອາຈານເອງເນາະ ເປັນວິດີໂອກັບຫົວແບບນີ້ເນາະ. ເຮົາຈະແກ້ໄຂແນວໃດເນາະ? ວິທີທີ່ງ່າຍທີ່ສຸດແລ້ວຄື ເຮົາໃຊ້ໂປຣແກຣມທີ່ມີມາກັບວິນໂດເລີຍເນາະ. ຈິງໆມັນມີຫຼາຍໂປຣແກຣມເນາະທີ່ສາມາດແປງໄດ້ ແຕ່ວ່າເຮົາຕ້ອງໄດ້ດາວໂຫຼດມາ. ແຕ່ມັນຈະມີໂປຣແກຣມຕົວໜຶ່ງເນາະທີ່ມາກັບວິນໂດ ຄື Movie Maker ຕົວນີ້ເນາະ. ເຮົາໃຊ້ Movie Maker ນີ້ເນາະໃນການແປງເລີຍເນາະ. ວິທີການງ່າຍດາຍເນາະ ເຂົ້າໄປ ຖ້າຂອງຜູ້ໃດບໍ່ເຫັນຢູ່ນີ້ກໍລອງພິມ ລອງເສີດນີ້ເນາະ Movie ເນາະ Maker ເຫັນບໍ່? ແມ່ນຫຍັງລະເນາະ? ບາດນີ້ໄດ້ແລ້ວເນາະ. ຖາມວ່າຂັ້ນຕອນຕໍ່ໄປເຮັດແນວໃດເນາະ? ເຮົາກໍເອົາວິດີໂອຂອງເຮົາອອກມາເລີຍເນາະ. ສົມມຸດເອົາອິດສະຫຼະເມື່ອກີ້ຢູ່ Picture ເນາະ ແລ້ວກະເນຍເນາະ Open ເນາະ ເຮົາກໍຈະໄດ້ຕົວນີ້ເປັນອັນນີ້ເນາະ. ແລ້ວຫຼິ້ນກໍຈະຫຼິ້ນກັບຫົວແບບນີ້ແຫຼະເນາະ. ເບິ່ງຍາກເນາະ ແບບນີ້ເນາະ. ວິທີການແລ້ວເຮົາມາກົດຕົວ Rotate Left Rotate Right ເນາະ ກົດໄປທາງໃດກໍໄດ້ເນາະ. ສົມມຸດເອົາແນວນີ້ເນາະ ໄດ້ແລ້ວເນາະ. ຫຼືວ່າຊິໃຫ້ມັນຫຼິ້ນລວງນີ້ກໍໄດ້ເນາະ. ແຕ່ລວງນີ້ຄັກກວ່າເນາະ ງາມກວ່າ. ບັດແລ້ວເຮົາກໍແຄ່ມາເຂົ້າ Save Movie ແລ້ວກະເອົາຕົວເທິງສຸດນີ້ເລີຍເນາະ Recommend for this project ນີ້ ເພາະວ່າມັນຈະໄດ້ຄຸນນະພາບທີ່ແນ່ນອນກວ່າເນາະ. ເຮົາເອົາໄວ້ໃສ? ເອົາໄປໄວ້ໜ້າຈໍເນາະ. ເຊັບ ກະລໍຖ້າເນາະ ລໍຖ້າມັນດາວໂຫຼດ. ປົກກະຕິແລ້ວມັນກໍຈະໃຊ້ເວລາບໍ່ດົນເນາະ ຂຶ້ນຢູ່ກັບຄວາມຍາວຄວາມສັ້ນຂອງວິດີໂອເນາະ. ຖ້າວິດີໂອຍາວກໍໃຊ້ເວລາດົນແດ່ເນາະ. ຕົວນີ້ກໍໂອເຄ 100% ເນາະ ກໍຈະຂຶ້ນມາຕົວນີ້ເນາະ ວ່າ Your video file movie is done ເນາະ ແປວ່າມັນຕັ້ງຊື່ໃຫ້ເຮົາເປັນ My Movie ເນາະ. ແຕ່ຈິງໆຕົວນີ້ເຮົາຕັ້ງຊື່ເອງກໍໄດ້ເນາະ ແຕ່ວ່າອາຈານບໍ່ໄດ້ຕັ້ງເມື່ອກີ້. ລອງໄປເປີດເບິ່ງເນາະວ່າມັນຢູ່ໃສ. ມັນຢູ່ໃນໜ້າ Desktop ແລ້ວເນາະ Movie ເຫັນບໍ່? ເຮົາກໍຈະໄດ້ວິດີໂອທີ່ເປັນລວງຂອງເຮົາເນາະ ງ່າຍໆເນາະ ໃຊ້ໂປຣແກຣມໃນເຄື່ອງເລີຍເນາະ. ຈາກນັ້ນເຮົາກໍປິດໄປເລີຍເນາະ. ສຸດທ້າຍ ຢ່າລືມເດີ ຕິດຕາມຊ່ອງຂອງເຮົາເນາະ ທີ່ສົມຄິດ ນີ້ຈະມີການອັບເດດເຕັກນິກ ICT ຄອມພິວເຕີມາໃໝ່ເນາະ. ເຂົ້າໄປແລ້ວກໍກົດ Subscribe ກົດໄລ ກົດແຊ ຢ່າລືມກົດກະດິ່ງນຳເນາະ ເນາະ ກົດກະດິ່ງນຳເພື່ອແຈ້ງເຕືອນ ເວລາມີວິດີໂອເຂົ້າມາໃໝ່ ມັນຈະແຈ້ງເຕືອນເຂົ້າໄປເລີຍເນາະ. ຂໍຂອບໃຈ.